ພີ່ນ້ອງສະບາຍດີເດີ ພີ່ນ້ອງເດີ ສະບາຍດີ ສະບາຍດີກັນຕອນເດິກໆເນາະ ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ. ຕອນນີ້ກະບ່າວລີຢູ່ເຮືອນເດີ ພີ່ນ້ອງເດີເນາະ ມານັ່ງອັດຄລິບກັນເນາະ. ຕອນນີ້ບ່າວລີຢູ່ໃນກ້ອງຂອງໄອໂຟນເດີ ພີ່ນ້ອງເດີ. ຮູ້ສຶກວ່າກ້ອງໜ້າເພິ່ນຊິໂອເຄເນາະ ເບິ່ງ ຂໍອະນຸຍາດເດີ ປັບກ້ອງເພິ່ນແປັບໜຶ່ງ. ເຮົາເອົາກ້ອງໜ້າໄອໂຟນຖ່າຍເລີຍ ຖ່າຍຄລິບ ຮູ້ສຶກວ່າຖ່າຍກາງຄືນແລ້ວເພິ່ນກະຮູ້ສຶກວ່າຄົມຊັດຫັ້ນນະ ສ່ວນໂຕ. ບ່າວລີມາທຳຄລິບ ພີ່ນ້ອງເອີຍ ກະມີຫຼາຍເລື່ອງລາວມາຄຸຍກັນມື້ນີ້ກະ ພີ່ນ້ອງເອີຍເນາະ ມາທຳຄລິບແຈ້ງພີ່ແຈ້ງນ້ອງ ແຈ້ງເອັຟຊີເບິດສູ່ຄູ່ສູ່ຄົນ. ມື້ອື່ນ ພີ່ນ້ອງເອີຍ ເຂົ້າເລື່ອງເລີຍ ບໍ່ຕ້ອງເວົ້າຍາວເນາະ. ມື້ອື່ນບ່າວລີມີເຊີໄພຣໃຫຍ່ເນາະ ຄືບ່າວລີໄດ້ແຈ້ງໄປແລ້ວນຳຊ່ອງບ່າວຍາວ ຕອນບ່າວລີຢູ່ເຮືອນນ້ອງໃບເຕີຍ ເຮືອນນ້ອງໂບຫັ້ນແຫຼະ ບ່າວລີໄດ້ແຈ້ງໄປແລ້ວເທື່ອໜຶ່ງໃນຄລິບບ່າວຍາວ ບ່າວຍາວກຳລັງຖ່າຍຄລິບ ກະເລີຍແຈ້ງເພິ່ນໄປວ່າ ມື້ອື່ນບ່າວລີຊິມີເຊີໄພຣໃຫຍ່ເດີຫັ້ນນະ ບອກບ່າວຍາວແລ້ວ ບອກບ່າວຍາວ ນ້ອງບີ້ ນ້ອງໂບ ນ້ອງໃບເຕີຍ. ແຕ່ບ່າວລີເອງຍັງບໍ່ໄດ້ບອກວ່າຊິມີເຊີໄພຣຫຍັງ ແຕ່ບອກວ່າເຊີໄພຣໃຫຍ່ເນາະ ມີເຊີໄພຣ ກະເປັນຂອງຊິ້ນໜຶ່ງກໍວ່າໄດ້ເນາະ ທີ່ຈະເອົາໄປໃຫ້ນ້ອງຄົນໜຶ່ງ ວ່າຊັ້ນຊະ ຊິເອົາໄປໃຫ້ນ້ອງຄົນໜຶ່ງ ແຕ່ຍັງບໍ່ບອກວ່າເປັນໃຜນະ ເພາະວ່າເພິ່ນເອງກະຮູ້ສຶກວ່າເພິ່ນເບິ່ງຄລິບບ່າວລີຕະຫຼອດຢູ່ເນາະ ພີ່ນ້ອງເນາະ. ຂໍອະນຸຍາດວ່າບໍ່ບອກວ່າເປັນໃຜກໍແລ້ວກັນ ດຽວໄປຕິດຕາມເບິ່ງມື້ອື່ນວ່າຊິເປັນໃຜ ໄດ້ຮັບຂອງທີ່ມີມູນລະຄ່າຢູ່ພໍສົມຄວນເນາະ ພີ່ນ້ອງເນາະ. ດຽວຕິດຕາມເບິ່ງນຳກັນ ພີ່ນ້ອງເອີຍ. ບ່າວລີໃຫ້ທີມງານລຸ້ນ ບ່າວຍາວທາຍວ່ານ້ອງໃບເຕີຍຊິໄດ້ໂທລະສັບວ່າຊັ້ນເນາະ ແລ້ວກະນ້ອງບີ້ກໍວ່າໃບເຕີຍບໍ ຫຼືວ່າໃຜ ແລ້ວກະເພິ່ນວ່າ ບ່າວຍາວຫັ້ນວ່າບໍ່ແມ່ນໃບເຕີຍ ກໍບ່າວຊຽງ ແລ້ວກະໃຜອີກເຄສໜຶ່ງທີ່ນ້ອງນິວໄປຖ່າຍ ທີ່ລາວໄຫ້ ທີ່ອັນນ່າ ລູກລາວບໍ ປ່ວຍເປັນໂລກໄຕຫຍັງຈັກຢ່າງນີ້ແຫຼະ ກະຫຼາຍຄົນຫຼາຍວ່າ ນ້ອງໂບ ນ້ອງໂບເພິ່ນກໍວ່າໃບເຕີຍ ໃບເຕີຍຊິໄດ້ຮັບຂ່າວດີວ່າຊັ້ນເນາະ. ກະຟັງເບິ່ງ ອັນນີ້ບ່າວລີກໍຍັງບໍ່ໄດ້ສະເຫຼີຍວ່າເປັນໃຜ ເພາະວ່າບອກແລ້ວມັນກໍຊິບໍ່ເຊີໄພຣຫັ້ນນະ ພີ່ນ້ອງເອີຍເນາະ. ເພິ່ນເອງກໍເບິ່ງຄລິບບ່າວລີຢູ່ ແຕ່ຮັບຮອງວ່າເພິ່ນຄິດບໍ່ເຖິງວ່າບ່າວລີຊິເອົາຂອງຊິ້ນນີ້ໄປໃຫ້ນະ ພີ່ນ້ອງເອີຍເນາະ. ຕອນນີ້ຫັ້ນ ຄັນຖ້າວ່າເປັນນ້ອງໃບເຕີຍ ນ້ອງໃບເຕີຍເພິ່ນຢາກໄດ້ໂທລະສັບ ພີ່ນ້ອງເອີຍເນາະ ເພິ່ນຢາກໄດ້ໂທລະສັບໄອໂຟນ 13 13 ທຳມະດາ ຫຼື 13 ໂປຣແມັກກໍໄດ້ ເພິ່ນເວົ້ານຳບ່າວລີຫັ້ນນະ ເພິ່ນວ່າເພິ່ນຢາກໄດ້ ປາດຖະໜາຢາກໄດ້ແຮງວ່າຊັ້ນ ເຮົາຢາກໄດ້ ຢາກໄດ້ອີ່ຫຼີ ພີ່ນ້ອງເອີຍເນາະ ໂທລະສັບ ເພາະວ່າດ້ວຍຄວາມທີ່ເປັນຜູ້ຍິງນະ ເພິ່ນກໍມັກໂທລະສັບ ຄືນ້ອງໃບເຕີຍກໍມັກໂທລະສັບທີ່ມັນເປັນໄອໂຟນ ເປັນຂອງໄອໂອເອັສ ຫຼືວ່າແອັບເປິ້ນຫັ້ນແຫຼະ ເພິ່ນມັກ ເຄີຍໃຊ້ແບບນັ້ນ ເຄີຍໃຊ້ເຄື່ອງໜຶ່ງ ແຕ່ວ່າມັນຕາຍແລ້ວ ແລ້ວບັດນີ້ຫາ ຕອນນີ້ພໍ່ກຳລັງເກັບເງິນໃຫ້ ພໍ່ກຳລັງເກັບເງິນແຫຼະ ເປີດເທີມແຫຼະ ພໍ່ຊິຊື້ໃຫ້ວ່າຊັ້ນນະ ພໍ່ກຳລັງເກັບເງິນຢູ່ ເພາະວ່ານ້ອງເພິ່ນເອງກະເປັນໜີ້ເປັນສິນນະ ເພິ່ນເວົ້ານຳບ່າວລີ ນ້ອງໃບເຕີຍກະ ພໍ່ຫັ້ນໄປຢືມ ກູ້ຢືມເງິນພີ່ເງິນນ້ອງມາໄປປົວເອື້ອຍ ຕອນນັ້ນເອື້ອຍຫັ້ນລົດລົ້ມ ແລ້ວກະຄືວ່າຕັບນີ້ແຕກ ແລ້ວກະໄປປົວ ແຕ່ວ່າເອື້ອຍກະຫາຍແລ້ວຕອນນີ້ ແຕ່ວ່າຍັງເປັນໜີ້ຢູ່ວ່າຊັ້ນຫັ້ນນະ ກະເປັນໜີ້ຢູ່ປະມານ 30,000 ປາຍ ເກືອບໆ 40,000 ນີ້ແຫຼະ ຕາມນ້ອງເພິ່ນວ່າກະໄດ້ ແລະໂທລະສັບກະຕາຍ ໜີ້ກະເປັນ ໜີ້ກະເປັນ ຄອບຄົວກະ ບ່າວລີຍັງບໍ່ທັນໄດ້ເມືອເບິ່ງເຮືອນນ້ອງໃບເຕີຍ ກະມີແຕ່ຖ່າຍຄລິບເພິ່ນຢູ່ເຮືອນນ້ອງໂບຊະສ່ວນຫຼາຍ ບ້ານເພິ່ນກະບໍ່ໄດ້ໄກປານໃດ ແຕ່ວ່າຍັງບໍ່ທັນໄດ້ເຂົ້າໄປເນາະ. ມື້ນັ້ນກະແມ່ລາວມາຢາມຢູ່ ແມ່ນ້ອງໃບເຕີຍນະ ເພິ່ນມາແລ້ວກະກິນໝູກະທະນຳກັນ ຄືມື້ວານນີ້ແຫຼະເນາະ ພີ່ນ້ອງເນາະ. ແລ້ວກະຫຼາຍຄົນກຳລັງໃຫ້ຄວາມສົນໃຈຢູ່ສຳລັບນ້ອງໃບເຕີຍ ແລ້ວກະສົງສານ ນ້ອງເພິ່ນເອງກະເປັນຜູ້ຍິງ ຫຼືວ່າກຳລັງຊິເປັນສາວ ເປັນເຍົາວະຊົນທີ່ກຳລັງ ອັນນ່າ ເປັນຕາຮັກຕາແພງ ແລ້ວກະພີ່ນ້ອງໃຫ້ຄວາມສົນໃຈຫຼາຍ. ນ້ອງເພິ່ນກະເປັນຄົນໜຶ່ງທີ່ໜ້າຕາຄ່ອນຂ້າງດີນະພີ່ນ້ອງ. ແລ້ວກະບ່າວລີຖ່າຍຄລິບ ມີໂອກາດໄດ້ໄປຖ່າຍຄລິບຫັ້ນ ກະພີ່ນ້ອງໃຫ້ຄວາມສົນໃຈຫຼາຍຢູ່ສຳລັບນ້ອງໃບເຕີຍ ແລ້ວກະໃຫ້ການສະໜັບສະໜູນ. ຕອນນີ້ຫັ້ນບ່າວລີມີເງິນຢູ່ 3,000 ບາດ ບ່າວລີເອົາຮັບມາມື້ເວັນນີ້ຫັ້ນນະ ທີ່ຈະໄປຊ່ອຍຊື້ໂທລະສັບນ້ອງໃບເຕີຍ ພີ່ນ້ອງເອີຍເນາະ. ຕອນບ່າວລີໄປແຈ້ງຫັ້ນແຫຼະ ແຈ້ງນ້ອງໃບເຕີຍເລື່ອງໂທລະສັບເນາະ ພີ່ນ້ອງເນາະ. ມີຢູ່ 3,000 ບາດ 3,100 ບາດນີ້ແຫຼະ ພີ່ນ້ອງເອີຍເນາະ. ແລະທີມງານກໍທາຍວ່າເປັນນ້ອງໃບເຕີຍ ເປັນນ້ອງໃບເຕີຍ. ບ່າວລີແຈ້ງໄປແລ້ວ 3,000 ບາດ ແລ້ວກະມີເງິນນຳນ້ອງເພິ່ນອີກ 3,000 ບາດ ທີ່ບ່າວບີ້ໄປມອບໃຫ້ ນ້ອງບີ້ໄປມອບໃຫ້ເພິ່ນ. ມື້ນັ້ນເພິ່ນກໍເກັບໂຮມໄວ້ຊິຊື້ໂທລະສັບ ແຕ່ວ່າເງິນອີກ 3,000 ບາດນຳບ່າວລີ ບ່າວລີກໍຊິໂຮມໄວ້ຊື້ໂທລະສັບໃຫ້ນ້ອງເພິ່ນນັ້ນແຫຼະ ແຕ່ມັນຍັງບໍ່ພໍຫັ້ນນະ ກໍຈັ່ງຄ່ອຍວ່າກັນ ໂຕນັ້ນກໍໄດ້ ພີ່ນ້ອງເອີຍເນາະ. ສ່ວນທີ່ບ່າວລີແຈ້ງແລ້ວຫັ້ນມີຢູ່ 3,000 ບາດເນາະ ພີ່ນ້ອງເນາະ. ແລະຫຼາຍຄົນກໍທາຍວ່າເປັນນ້ອງໃບເຕີຍ ທີມງານ ສະເພາະທີມງານເອງໃດ໋. ໃນຄລິບນີ້ກໍບ່າວລີມາທຳຄລິບຕື່ມ ມາແຈ້ງພີ່ແຈ້ງນ້ອງ ຄຸຍເລື່ອງການເຊີໄພຣສ໌ມື້ອື່ນ ດຽວຄ່ອຍວ່າກັນ ຖ້າບໍ່ມີຫຍັງຕິດຂັດຂັດຂ້ອງ ມື້ອື່ນເຈີກັນ ພີ່ນ້ອງໄປເຊີໄພຣສ໌. ແລະກໍຍັງຊິມີຫຼາຍເລື່ອງທີ່ຈະຄຸຍກັນໃນທ້າຍໆຄລິບຢູ່ ແຕ່ວ່າເວົ້າເລື່ອງບິກເຊີໄພຣສ໌ກ່ອນມື້ອື່ນເນາະ ພີ່ນ້ອງເນາະ. ແລະໃຫ້ພີ່ນ້ອງທາຍວ່າໃຜຊິເປັນຜູ້ໂຊກດີ ແລະເປັນຂອງຂວັນຫຍັງ ເປັນຂອງຂວັນອີ່ຫຍັງ ຄືອີ່ຫຍັງ. ຖ້າເວົ້າໄປແລ້ວດຽວເຈົ້າຂອງເພິ່ນຊິຮູ້ວ່າເປັນຫຍັງຫັ້ນນະ. ແຕ່ວ່າຫຼາຍຄົນກະ ຄືທີມງານກໍວ່ານ້ອງໃບເຕີຍຊິໄດ້ໂທລະສັບໃໝ່ ຊິໄດ້ ບ່າວຍາວກໍບອກວ່າຊິໄດ້ໄອໂຟນ 17 ເພິ່ນວ່າ. ນ້ອງເພິ່ນວ່າ ໂອ້ ຖ້າໄດ້ໄອໂຟນ 17 ນີ້ຖືວ່າເປັນບຸນແຮງຫັ້ນນະ ເພາະວ່າເພິ່ນຫວັງໄວ້ວ່າໄດ້ໄອໂຟນ 13 ກໍພໍແລ້ວ ມືສອງ ພໍໄດ້ ອັນນ່າ ໄປຮ່ຳໄປຮຽນ ພໍໄດ້ໃຊ້ໄດ້ສອຍຄືໝູ່ຫັ້ນນະ. ເພາະວ່າໄອໂຟນ 13 ມັນກະລາຄາກະຢູ່ບ້ານເຮົາມັນປະມານ 7-8 ພັນນີ້ແຫຼະ. ຖ້າວ່າ 13 ໂປຣແມັກກໍປະມານໝື່ນຕົ້ນໆເນາະ. ມັນມີ 13 13 ໂປຣ 13 ໂປຣແມັກ 13 ທຳມະດານີ້ກໍຖືກຢູ່ ພີ່ນ້ອງເອີຍເນາະ. ຫຼາຍຄົນກໍທາຍໄປ ບ່າວຍາວກໍວ່າເປັນບ່າວຊຽງບໍ? ບ່າວຊຽງ ບ່າວລີຖ່າຍຄລິບບ່າວຊຽງມື້ຄືນນີ້ກໍສາຍລິຕົນຢູ່. ບ່າວຊຽງກໍເປັນລຸງ ອັນນີ້ກໍໄດ້ ນີ້ ບ່າວລີຖ່າຍຄລິບເພິ່ນຄືນນີ້ ອັນນີ້ກໍນີ້ ນີ້ ໜ້າຈໍລາວເປັນເສັ້ນ ອັນນີ້ກະ ໜ້າຈໍໂທລະສັບນີ້ແບບວ່າ ນີ້ ຫົກເສັ້ນ ໂທລະສັບທີ່ເປັນເສັ້ນ ຂອງບ່າວລີກໍວ່າເປັນເສັ້ນແລ້ວເດ້ນີ້ ເຫັນບໍ່? ເປັນເສັ້ນ ເສັ້ນໜຶ່ງ ແຕ່ມາເຫັນຂອງບ່າວຊຽງນີ້ແບບແຮງໜັກ ແຮງໜັກເຂົ້າຕອນນັ້ນ ຫົກເສັ້ນໂທລະສັບລາວຫັ້ນນະ. ບ່າວຍາວກໍເລີຍວ່າບໍ່ແມ່ນຂອງໃບເຕີຍ ກໍແມ່ນຂອງບ່າວຊຽງນະ ເຈົ້າທີ່ໄດ້ຊື້ໂທລະສັບໃຫ້ ເພິ່ນວ່ານະ. ເຮົາກະເບິ່ງກ່ອນ ຍັງບໍ່ທັນບອກໃຜ ແຕ່ວ່າດຽວຊິໄປກະຊິບທີມງານນຳຫຼັງມື້ອື່ນ ແຕ່ວ່າກະກະຊິບກະຊິບແດ່ແລ້ວແຫຼະ ທາງອັນນັ້ນເຈີກັນຢູ່ກັບບ່າວຍາວ ກະດຽວເວົ້າຫຼາຍດຽວເຈົ້າຂອງເພິ່ນຊິຮູ້ເນາະ ພີ່ນ້ອງເນາະ. ກະດຽວລຸ້ນນຳກັນວ່າບ່າວລີຊິເອົາຫຍັງໄປເຊີໄພຣສ໌ ກະເປັນເອື້ອຍໃຈດີທີ່ເພິ່ນຢູ່ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ຢູ່ແຂວງບໍ່ແກ້ວຫັ້ນແຫຼະ ເພິ່ນຝາກເງິນມາໃຫ້ບ່າວລີ ບ່າວລີໄດ້ຮັບໄວ້ແລ້ວຕອນນີ້ ແຕ່ວ່າຍັງບໍ່ທັນໄດ້ແຈ້ງໃຜເນາະ ຍັງບໍ່ທັນໄດ້ແຈ້ງວ່າຊິຊື້ຫຍັງອີ່ຫຍັງຕ່າງໆຫັ້ນນະ. ມີແຕ່ມື້ເວັນນີ້ກະບ່າວລີໄປແຈ້ງນ້ອງໃບເຕີຍເລື່ອງເງິນ 3,000 ບາດເນາະ ພີ່ນ້ອງເນາະ. ແຕ່ວ່າເງິນໂຕນີ້ຫັ້ນ ບ່າວລີຍັງບໍ່ທັນໄດ້ແຈ້ງຫຍັງ ແຕ່ໄດ້ຮັບໄວ້ແລ້ວ ແລ້ວກະຈຳນວນເງິນກະຍັງບໍ່ທັນບອກ ບອກດຽວຊິຮູ້ເນາະ ພີ່ນ້ອງເນາະ. ຂໍອະນຸຍາດຫຼາຍໆເດີພີ່ນ້ອງເດີ ດຽວມື້ອື່ນເຈີກັນ ດຽວຊິບອກລາຍລະອຽດເບິດເລີຍມື້ອື່ນເນາະ ພີ່ນ້ອງເນາະ. ຖືວ່າເປັນບິກເຊີໄພຣສ໌ຢູ່ພໍສົມຄວນ. ສຳລັບບ່າວລີກໍວ່າມັນກໍເປັນຈຳນວນເງິນທີ່ຫຼາຍເຕີບນະ. ບາງຄົນກໍອາດຈະຄິດວ່າມັນບໍ່ຫຼາຍ ອາດຈະຄິດວ່າມັນທຳມະດາ ແຕ່ວ່າສຳລັບບ່າວລີກໍວ່າມັນຫຼາຍເຕີບຢູ່ເນາະ ທີ່ຈະເອົາໄປມອບໃຫ້ມື້ອື່ນນີ້ເນາະ ພີ່ນ້ອງເນາະ. ໃຜທີ່ໂຊກດີ ດຽວເບິ່ງນຳກັນເນາະ ດຽວມີນ້ຳຕາໄຫຼແນ່ນອນມື້ອື່ນ ພີ່ນ້ອງເອີຍເນາະ. ກະທາຍມາກໍແລ້ວກັນເນາະ ພີ່ນ້ອງ ຖ້າໃຜທາຍຖືກກະຖືວ່າໂອເຄ ທາຍຖືກ. ຄືບ່າວລີຊື້ລົດໄປໃຫ້ພັດໄຊຕອນນັ້ນກະຫຼາຍຄົນກໍທາຍຖືກຫຼາຍເດ້ ພັດໄຊ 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 ຊື້ລົດຈັກຫັ້ນນະ ພີ່ນ້ອງເອີຍເນາະ. ດຽວເບິ່ງນຳກັນ ຕອນນີ້ກໍໄດ້ ດຽວມີເຊີໄພຣສ໌ນຳກັນມື້ອື່ນ ແບບຈັດໜັກຈັດເຕັມ ພີ່ນ້ອງເອີຍເນາະ. ຝົນລິນອັນນີ້ກໍໄດ້ ຝົນລິນແຊະໆຢູ່ເນາະ ພີ່ນ້ອງເນາະ. ມື້ນີ້ກໍບ່າວລີໄປ ຂໍອະນຸຍາດເວົ້າເລື່ອງຂອງນ້ອງໂບ ນ້ອງນີ້ກ່ອນ ຂໍອະນຸຍາດໄປ ຂໍອະນຸຍາດເວົ້າເລື່ອງນີ້ກ່ອນ ເພາະວ່າມື້ນີ້ກໍໄປຫານ້ອງໂບ ນ້ອງເບວມາ ບໍ່ແມ່ນນ້ອງໂບ ນ້ອງໃບເຕີຍຫັ້ນນະ. ຄືເລື່ອງຂອງເລື່ອງມັນມາແຕ່ ນ້ອງພັດໄຊກັບນ້ອງເບວຫັ້ນແຫຼະ ທີ່ເປັນເຫດໃຫ້ໄດ້ໄປເຮືອນນ້ອງໂບ ແລ້ວກໍພໍ້ນ້ອງໃບເຕີຍ. ກະເລື່ອງລາວກະພີ່ນ້ອງສ່ວນໜຶ່ງກໍໜ້າຈະພໍຮູ້ແລ້ວແຫຼະ ຄືພີ່ນ້ອງອາດຈະເຫັນຄລິບບ່າວລີໃນຊ່ວງນີ້ ອາດຈະເຫັນນ້ອງຢູ່ເຮືອນນ້ອງໂບເລື້ອຍໆ ນ້ອງໂບ ນ້ອງເບວ ນ້ອງໃບເຕີຍ ເພາະວ່າໜຶ່ງມາອີກຢ່າງກະ FC ຕິດຕາມຫຼາຍ ເຮົາກໍເລີຍຢາກໄປດັນນ້ອງໆເພິ່ນ ໃຫ້ໄດ້ສົມຄວາມປາດຖະໜາ ຄືນ້ອງໃບເຕີຍ ຫຼືວ່ານ້ອງໂບເນາະ ພີ່ນ້ອງເນາະ. ບ່າວລີເອງກະເບິ່ງຊິເລົ່າມາແບບຕົ້ນໆກ່ອນໜ້ອຍໜຶ່ງ. ແຕ່ກ່ອນພີ່ນ້ອງກໍຊິເຫັນບ່າວລີໄປເຮັດເຮືອນໃຫ້ນ້ອງນ້ອຍ ດຽວນີ້ກໍຍັງເຮັດໃຫ້ນ້ອງນ້ອຍຢູ່ ຫາກະໂອນຄ່າປູນຄ່າຊາຍໃຫ້ກີ້ນີ້ ລ່າສຸດກີ້ນີ້ ໂອນໄປໃຫ້ເຂົາເຈົ້າ ຮ້ານເຂົາເຈົ້າ. ຕອນນີ້ກໍຍັງເຮັດເຮືອນນ້ອງນ້ອຍຢູ່ ພີ່ນ້ອງກໍຊິເຫັນນ້ອງເບວກັບນ້ອງພັດໄຊເພິ່ນເປັນແຟນກັນ ແລ້ວໄປຖ່າຍຄລິບນຳກັນຢູ່ເຮືອນນ້ອງນ້ອຍເລື້ອຍໆ ແລ້ວກໍວັນດີຄືນດີມື້ໜຶ່ງ ບ່າວລີ ອັນນ່າ ໄປຖ່າຍຄລິບທີ່ເພິ່ນຍູ້ລົດ ເພິ່ນຍູ້ລົດກັບນ້ອງເບວ ເພິ່ນຍູ້ລົດກັບນ້ອງເບວມາແຫຼະ ອັນນ່າ ເພິ່ນຍູ້ລົດກັບນ້ອງເບວມາແລ້ວລົດເສຍ ຄືພີ່ນ້ອງເຫັນມື້ນັ້ນແຫຼະ ພີ່ນ້ອງເນາະ ລົດເສຍແລ້ວກະເພິ່ນໄຫ້ ເພິ່ນກໍເລົ່າເລື່ອງລາວຊີວິດຂອງເພິ່ນ ນ້ອງພັດໄຊກັບນ້ອງເບວນະ ເພິ່ນກະຍັງເປັນແຟນສາວ ເປັນບ່າວສາວກັນຢູ່ ແລ້ວກະຍັງບໍ່ໄດ້ແຕ່ງງານກັນ ແລ້ວກະ ບໍ່ ມື້ນັ້ນບ່າວລີໄປກັບນ້ອງບີ້ ນ້ອງ ທັງບ່າວຍາວ ສາມຄົນ ກຳລັງຂາກັບມາ ແລ້ວເຫັນເພິ່ນຈູງລົດ ລົດເສຍ ແລ້ວກະໄດ້ຖ່າຍຄລິບຖ່າຍທຳລົງໄປ ແລ້ວກະເພິ່ນກະຖາມໄຖ່ເພິ່ນ ຖືໂອກາດຖາມເພິ່ນໃນມື້ນັ້ນເລີຍ. ບ່າວລີເອງກໍຍັງບໍ່ໄດ້ມີໂອກາດໄດ້ຖາມນ້ອງເພິ່ນແບບເປັນຈິງເປັນຈັງ ແຕ່ບັດນັ້ນກໍບໍ່ໄດ້ຖາມລາຍລະອຽດພໍປານໃດດອກ ກໍຖາມເລື່ອງລາວຕ່າງໆວ່າ ເພິ່ນໃຊ້ຊີວິດຄູ່ມານຳກັນແບບໃດຈັ່ງໃດ ລຳບາກແບບໃດ ແລ້ວກໍຖາມເລື່ອງອີ່ຫຍັງຕ່າງໆຫັ້ນແຫຼະ. ແລ້ວເພິ່ນກໍໄຫ້ ໄຫ້ທັງພັດໄຊ ໄຫ້ທັງນ້ອງເບວ ເພິ່ນວ່າແບບລົດຂີ້ຮ້າງ ມີລົດຂີ້ຮ້າງ ແລ້ວແຟນກໍຍັງບໍ່ໄດ້ແຕ່ງງານກັນ ແລ້ວກໍຄືສາວເບວກໍ ເພິ່ນກໍທົນຢູ່ນຳເຮົາໄດ້ ອີ່ຫຍັງຊີ້ນະ ແບບວ່າເພິ່ນກໍບອກວ່າລົດເກົ່າກໍຢ່າ ເຮົາຊິພ້ອມສູ້ໄປນຳກັນ ບໍ່ໄດ້ຕິວ່າທາງພັດໄຊນີ້ມີລົດເກົ່າລົດຫຍັງບໍ່ ເພິ່ນກໍພ້ອມສູ້ໄປນຳກັນ ແລ້ວກໍບໍ່ໄດ້ຕິວ່າພັດໄຊນັ້ນເປັນຄົນລຳບາກທຸກຍາກອີ່ຫຍັງນະ ມີແຕ່ມີພິກກິນພິກ ມີເກືອກິນເກືອໄປນຳກັນ. ເລົ່າມາສັກພັກໜຶ່ງໄຫ້ ນ້ຳຕາໄຫຼ ແລ້ວກະຜູ້ແຟນສາວນັ້ນກະນ້ຳຕາໄຫຼນຳກັນ ນ້ອງເບວຫັ້ນກະໄດ້. ຈິງໆຫັ້ນ ພັດໄຊເລົ່າໃຫ້ຟັງວ່ານ້ອງເບວຫັ້ນເປັນຄົນຄົນໜຶ່ງທີ່ນ້ຳຕາເລິກ ນ້ຳຕາເລິກແບບໄຫ້ຍາກຫັ້ນນະ ແຕ່ວ່າມື້ນັ້ນຮູ້ສຶກວ່າແບບເພິ່ນກະນ້ຳຕາຕື້ນຢູ່ພໍສົມຄວນ ໄຫ້ງ່າຍຫັ້ນນະ ເຫັນແລ້ວກະເອົ້າ ເອົາແລ້ວ ກະເລີຍພາກັນທ້ວງ ເອົ້າ ໃສວ່ານ້ຳຕາເລິກຫັ້ນນະ ແລ້ວກະບ່າວລີຖ່າຍຄລິບນັ້ນລົງໄປ ແລ້ວກະພີ່ນ້ອງໃຫ້ຄວາມສົນໃຈ ປາດໂທ້ ຖະຫຼົ່ມທະລາຍ ພີ່ນ້ອງເອີຍເນາະ. ບ່າວລີລົງໄປໃນແຟນເພຈ ພີ່ນ້ອງເອີຍເບິ່ງກັນເດີ ແຕ່ວ່າລົງໃນເພຈສຳລອງ ໂຕນີ້ເພຈສຳລອງ ບ່າວລີສາຍບຸນ V2 ໂຕນີ້ເປັນແຟນເພຈສຳລອງ ເບິ່ງຊິໃຫ້ເບິ່ງເນາະ ພີ່ນ້ອງເນາະ. ນີ້ ນີ້ເດ້ ບ່າວລີຖ່າຍຄລິບນີ້ເດ້ ນີ້ຖ່າຍຄລິບນີ້ລົງໄປນີ້ ເພິ່ນກະໃຫ້ຄົນກົດໄລ້ 32,000 ເນາະ 32,000 ຍອດວິວ 660,000 ປາຍໆເນາະ ພີ່ນ້ອງເນາະ. ຍອດວິວ 660,000 ປາຍ ຖາມວ່າມັນຫຼາຍບໍ່? ສຳລັບບ່າວລີກໍມັນຫຼາຍເຕີບເດ້ ພີ່ນ້ອງເອີຍເນາະ. ແຕ່ວ່າຄົນເບິ່ງໃນຢູທູບກໍບໍ່ຮູ້ເທົ່າໃດ ຕອນນີ້ເບິ່ງກ່ອນເດີ ຂໍອະນຸຍາດບາດຄຳ ພີ່ນ້ອງຫຼາຍໆ ເບິ່ງຊິເຂົ້າໄປເບິ່ງກ່ອນເນາະ ພີ່ນ້ອງເນາະ. ຄົນເບິ່ງເທົ່າໃດແລ້ວຕອນນີ້? ຢູ່ໃນຊ່ອງໃດເດ້? ບັດມີສອງຊ່ອງ ເບິ່ງກ່ອນ. ປຶບປັບ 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 ປະປຶບປຶບ ປຶບປຶບປຶບ 11 ມື້ ບ່າວລີລົງໄປນີ້ ເຈີສຸພາບບຸລຸດຜູ້ເສຍສະຫຼະ ຈູງລົດໃຫ້ແຟນນັ່ງຍາມຄ່ຳມືດນີ້ເລີຍ. ໂຕນີ້ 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 ນີ້ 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 ຫຍັງເກາະ ເຈີສຸພາບບຸລຸດຜູ້ເສຍສະຫຼະ ຈູງລົດເສຍໃຫ້ແຟນນັ່ງ. 70,000 1000 ວິວ 11 ມື້ທີ່ຜ່ານມາເນາະ ພີ່ນ້ອງເນາະ. ບ່າວລີລົງໄປ ເປັນຊ່ອງບ່າວລີສາຍບຸນ V2 ເນາະ ພີ່ນ້ອງເນາະ. ກະຫຼັງຈາກຫັ້ນມາ ແລ້ວກະບ່າວລີໄດ້ຊື້ລົດ ຫຼັງຈາກຫັ້ນມາແລ້ວກະເປັນອັນວ່າພີ່ນ້ອງຕິດຕາມໃຫ້ຄວາມສົນໃຈຄູ່ບ່າວສາວເພິ່ນນີ້ ນ້ອງພັດໄຊກັບນ້ອງເບວ ໃຫ້ຄວາມສົນໃຈຫຼາຍພໍສົມຄວນ ແລະ ຕື່ນມາອີກມື້ໜຶ່ງ ບ່າວລີກໍໄດ້ຮັບຂ່າວດີຈາກເອື້ອຍເພິ່ນ ເອື້ອຍໃຈດີຈາກບ້ານຕົ້ນເຜິ້ງເຮົານີ້ແຫຼະ ເພິ່ນສົ່ງມາຫາວ່າໃຫ້ບ່າວລີຊື້ລົດໃຫ້ເພິ່ນແດ່ ຊື້ລົດມໍເຕີໄຊ ແລ້ວກະເຫຼືອຈາກຫັ້ນກະເອົາເງິນໄປໄວ້ໃຫ້ເພິ່ນແຕ່ງງານ ເພາະວ່າເພິ່ນເອງກະບໍ່ມີຄ່າສິນສອດຫັ້ນນະ ບໍ່ມີຄ່າສິນສອດ ບໍ່ມີເງິນຊິແຕ່ງເມຍ ລົດກະເສຍ ລົດກະຕາຍ ກະເລີຍວ່າເອື້ອຍເພິ່ນຝາກມາໃຫ້ 100,000 ບ່າວລີກະເລີຍຈັດລົດໃຫ້ຄັນໜຶ່ງ ແລ້ວກະເຫຼືອເງິນມາເຊີໄພເພິ່ນອີກຕອນນັ້ນຫັ້ນນະ ກະເປັນທີ່ມາຂອງນ້ອງເບວ ນ້ອງພັດໄຊ FC ໃຫ້ຄວາມສົນໃຈຫຼາຍ ບ່າວລີຊື້ລົດໄປໃຫ້ມື້ນັ້ນກະ FC ແບບ ໂອ້ ໃຫ້ກຳລັງໃຈຖະຫຼົ່ມທະລາຍ ຊື້ລົດຈັກໄປເຊີໄພເພິ່ນ ຄືພີ່ນ້ອງເຫັນນັ້ນແຫຼະ ຖ້າພີ່ນ້ອງໄດ້ຕິດຕາມ. ແລ້ວກະຕໍ່ມາກໍເປັນວັນເກີດລູກສາວບ່າວລີ ແລ້ວກະບ່າວລີກໍເຊີນນ້ອງໆເພິ່ນມານັ່ງຢູ່ເຮືອນ ແລ້ວກໍມາເຊີໄພເງິນເພິ່ນຢູ່ນີ້ອີກ ມື້ນັ້ນກໍໄດ້ເງິນຄ່າສິນສອດ ເງິນເຫຼືອຈາກຊື້ລົດຫັ້ນແຫຼະ ກໍມາເຊີໄພເພິ່ນ ແລ້ວກະພີ່ນ້ອງກໍໃຫ້ຄວາມສົນໃຈ ໃຫ້ແບບຫຼາຍຢ່າງນະ ໃຫ້ກຳລັງໃຈ ແລ້ວກໍຕິດຕາມເຄສນ້ອງໆເພິ່ນ. ຫຼັງຈາກຫັ້ນມາ ບ່າວລີມີເງິນອີກຈຳນວນໜຶ່ງ ໄປ ຂໍອະໄພ ມີເງິນອີກຈຳນວນໜຶ່ງ ມີຜູ້ໃຫຍ່ໃຈດີ FC ແມ່ໃຈດີເພິ່ນຈາກຝັ່ງໄທ ເພິ່ນຝາກໄວ້ນຳບ່າວລີໃຫ້ໄວ້ຊ່ອຍພັດໄຊ 2,000 ບາດ 2,000 ບາດ ແລ້ວເພິ່ນເຫັນຈາກຄລິບນີ້ແຫຼະ ຄລິບທີ່ລົດເສຍນີ້ແຫຼະ ບ່າວລີກໍເລີຍຖືໂອກາດ ມື້ນັ້ນບ່າວລີມາແຕ່ມຸກດາຫານ ພາຕູ້ແມ່ໄປຟອກໄຕ ພາຕູ້ແມ່ໄປຟອກໄຕ ແລ້ວກະຕອນແລງບ່າວລີກັບມາປະມານ 5 ໂມງນີ້ແຫຼະ 5 ໂມງ ແລ້ວກະໂທໃຫ້ຕູ້ພໍ່ນີ້ໄປຮັບເອົາຕູ້ແມ່ຢູ່ໃນເມືອງນີ້ ແລ້ວກະບ່າວລີໂທນັດນ້ອງພັດໄຊໄປຢູ່ເຮືອນນ້ອງເບວ ຕ່າງຢາກໄປຢ້ຽມເຮືອນນ້ອງເບວເລີຍມື້ນັ້ນຫັ້ນນະ ເພາະວ່າຍັງບໍ່ທັນໄດ້ຖ່າຍຄລິບຢູ່ເຮືອນນ້ອງເບວຈັກເທື່ອ ນ້ອງເບວ ນ້ອງໂບເຮົາ ຈິງໆກັບບ່າວລີກໍບໍ່ໄດ້ຮູ້ຈັກກັບນ້ອງໂບມາກ່ອນຊ້ຳໃດ ຮູ້ຈັກແຕ່ນ້ອງເບວ ນ້ອງເບວກໍບໍ່ໄດ້ຮູ້ຈັກສະໜິດອີ່ຫຍັງມາກມາຍ ເພາະວ່າຫາກະເຫັນກັບນ້ອງໆເພິ່ນນີ້ ພັດໄຊ ພັດໄຊກໍພໍລຶ້ງແດ່ ກໍຍັງບໍ່ທັນໄດ້ລຶ້ງນ້ອງເພິ່ນປານໃດ ແຕ່ວ່າຈິງໆນັ້ນ ພັດໄຊກະໂດຍຫຼັກແລ້ວໄລ່ໄປໄລ່ມາກໍເປັນພີ່ນ້ອງກັນ ກັບທາງບ່າວລີກໍໄດ້ເປັນພີ່ນ້ອງສາຍເລືອດດຽວກັນຫັ້ນນະ ແລ້ວກະບ່າວລີນັດ ມື້ນັ້ນຫັ້ນນັດພັດໄຊວ່າ ພັດໄຊ ອ້າຍມີເງິນໃຫ້ເຈົ້າ ຊິໄປໃຫ້ເຈົ້າໜ້ອຍໜຶ່ງເດີ ຊິໄປມອບໃຫ້ເຈົ້າກັບນ້ອງເບວ ແລ້ວກະນັດເພິ່ນນັ້ນໄປເຮືອນນ້ອງເບວ ນ້ອງເພິ່ນກໍຖາມວ່າ ອ້າຍໄປຖ່າຍຄລິບຢູ່ໃສ? ກໍເລີຍວ່ານັດໄປເຮືອນນ້ອງເບວກໍໄດ້ ອ້າຍຢາກໄປຢ້ຽມເຮືອນນ້ອງເບວນຳແດ່ ຕ່າງຖ່າຍຄລິບໃຫ້ FC ເພິ່ນເບິ່ງ ແລ້ວກະບ່າວລີຫັ້ນໂທນັດນ້ອງບີ້ ມື້ນັ້ນກໍມາແຕ່ມຸກ ແລ້ວກໍໃຫ້ຕູ້ພໍ່ມາ ອອກໄປຮັບເອົາຕູ້ແມ່ ແລ້ວກໍບ່າວລີໂທນັດນ້ອງບີ້ ບ່າວບີ້ເຮົານີ້ແຫຼະ ບີ້ Channel ເຮົານີ້ແຫຼະ ບອກວ່າ ບີ້ ເຈົ້າວ່າງບໍ່ ໄປເປັນໝູ່ອ້າຍແດ່ ອ້າຍຊິໄປຢ້ຽມເຮືອນນ້ອງເບວ ຊິເອົາເງິນໄປມອບໃຫ້ພັດໄຊ ນ້ອງເພິ່ນກໍ ໂອເຄ ໂອເຄ ອ້າຍ ເຮົາວ່າງຢູ່ພໍດີ ວ່າຊັ້ນ ກະນັດກັນ ບ່າວລີໄປຮັບນ້ອງບີ້ ແລ້ວກໍໄປນຳກັນ ມື້ນັ້ນກະບ່າວລີກໍໄປຣີວິວເຮືອນນ້ອງເພິ່ນໃຫ້ເບິ່ງຄ່າວໆ ແລ້ວກໍມອບເງິນໃຫ້ 2,000 ບາດ ມອບເງິນໃຫ້ 2,000 ບາດ ແລ້ວກະບັງເອີນວ່ານ້ອງໂບຫັ້ນກຳລັງກັບມາແຕ່ທາງນອກ ກັບນ້ອງໃບເຕີຍ ແລ້ວກະນ້ອງບີ້ກໍໄດ້ແຊວກັນ ໂດຍຄວາມທີ່ ບໍ່ແມ່ນນ້ອງບີ້ແຊວ ຂໍອະໄພ ດ້ວຍຄວາມທີ່ແບບວ່າເພິ່ນເປັນບ່າວສາວຫັ້ນນະ ແມ່ນບ່າວລີກະ ບ່າວລີເອງເລີຍເປັນຄົນແຊວວ່າ ເຮີ້ຍ ແນວນັ້ນແນວນີ້ຫັ້ນນະ ກະຫຍອກເພິ່ນຕາມມາລະຍາດຫັ້ນແຫຼະ ຫຍອກກັນຕາມພາສາບ່າວສາວຫັ້ນແຫຼະ ກະຫຍອກກັນ ແລ້ວກະມື້ນັ້ນກະເລີຍວ່າໃຫ້ນ້ອງບີ້ຫັ້ນຖ່າຍຄລິບ ໃຫ້ນ້ອງບີ້ຖ່າຍຄລິບກ່ອນ ຖ່າຍຄລິບນ້ອງໂບຫັ້ນນະ ກໍເລີຍເພິ່ນຖ່າຍຄລິບ ແລ້ວກໍຖາມຂ່າວກັນ ເພາະວ່າເພິ່ນກໍຮູ້ຈັກມາກ່ອນຄ່າວໆແລ້ວແຫຼະ ຮູ້ຈັກກັນມາກ່ອນ ເຫັນເພິ່ນແຊວຫຍອກກັນຢູ່ຊ່ວງພໍ່ເຖົ້ານ້ອງເບວເສຍບໍ່ນີ້ແຫຼະ ແລ້ວກໍໄດ້ນ້ອງບີ້ຖ່າຍຄລິບ ແລ້ວກໍນ້ອງບີ້ຖ່າຍແລ້ວເພິ່ນກໍແຊວກັນໄປນັ້ນແນວນີ້ແຫຼະ ນ້ອງບີ້ເພິ່ນກໍຫຍອກ ເວົ້າຫຍອກວ່າ ອັນນີ້ພໍ່ເຮົາໃດ໋ ພໍ່ເຮົາ ເຈົ້າເອີ້ນປູ່ເບິ່ງດູ ອີ່ຫຍັງຊີ້ນະ ນ້ອງເພິ່ນກໍ ປູ່ ສະບາຍດີເດີປູ່ເດີ ອີ່ຫຍັງຊີ້ນະ ເພິ່ນກໍແຊວກັນ ນ້ອງໂບຫັ້ນນະ ແລ້ວກໍຄຸຍກັນຫຼາຍເລື່ອງ ມື້ນັ້ນກໍຖາມຂ່າວກັນຫັ້ນແຫຼະ ບ່າວລີເອງກໍຖ່າຍຄລິບແລ້ວແຫຼະເນາະ ພໍດີນ້ອງໂບເຂົ້າມາ ນ້ອງໂບເຂົ້າມາ ແລ້ວກໍເລີຍວ່າເຫັນເພິ່ນແຊວກັນອີ່ຫຍັງກັນ ແລ້ວກໍເລີຍບ່າວລີກໍຫຍອກນ້ອງທັງສອງຫັ້ນແຫຼະ ວ່າເພິ່ນກໍໂອເຄເດ້ ເພິ່ນກໍມາກໍສະບາຍດີ ທັງນ້ອງໃບເຕີຍ ທັງນ້ອງໂບຫັ້ນແຫຼະ. ບ່າວລີກໍບໍ່ໄດ້ເຄີຍຮູ້ຈັກນ້ອງເພິ່ນມາກ່ອນ ໄປຢ້ຽມມື້ນັ້ນນັ້ນແຫຼະ ກໍເປັນເຫດໃຫ້ບ່າວລີນີ້ໃຫ້ນ້ອງບີຖ່າຍຄລິບ ຖ່າຍຄລິບກັບໂບ ກໍໃຫ້ເພິ່ນຄຸຍກັນ ນັ່ງຫຼິ້ນໂອ້ລົມກັນ ແລ້ວກໍເປັນເຫດໃຫ້ພີ່ນ້ອງຮູ້ຈັກມາເທົ່າຊຸມື້ນີ້ເລີຍ. ບ່າວລີນັ້ນບອກໃຫ້ນ້ອງບີຖ່າຍ ຖ່າຍແລ້ວກະຕໍ່ມາບ່າວລີເປັນຄົນຖ່າຍນຳຫຼັງ ບາດນີ້ຖ່າຍຖາມຂ່າວ ຕ່າງຖາມຂ່າວນ້ອງໂບນຳ ຕ່າງແຊວເພິ່ນກັບນ້ອງບີນຳ ເພາະວ່າຕ່າງຄົນກໍຕ່າງເປັນໄວລຸ້ນເດ້ ເຮົາກໍແຊວ ແລ້ວເພິ່ນກໍຫຍອກກັນຕາມອັນນີ້ເພິ່ນຫັ້ນແຫຼະ. ມັນມີນ້ອງໃບເຕີຍນຳແດ່ໄດ໋ ມື້ນັ້ນມີນ້ອງໃບເຕີຍ ບ່າວລີຖ່າຍຄລິບນ້ອງໂບກັບນ້ອງບີແລ້ວ ແລ້ວກໍມາຖາມຂ່າວນ້ອງໃບເຕີຍ ຖາມຫຼັງໄມດອກ ຕອນແລກກໍວ່າຊິບໍ່ໄດ້ຖ່າຍຄລິບຊ້ຳດອກ ຖາມຫຼັງໄມ ຖາມວ່າ ໃບເຕີຍ ເຈົ້ານີ້ເປັນໃຜ? ເພິ່ນກໍວ່າ ເຮົາເປັນຫຼານ ເປັນນ້ອງ ເປັນລູກພີ່ລູກນ້ອງກັນກັບເອື້ອຍໂບ ເອື້ອຍເບວ ເຮົາຫັ້ນມານອນເປັນໝູ່ເອື້ອຍໂບເອື້ອຍເບວ ຊ່ວງພໍ່ເພິ່ນເສຍ. ຈິງໆ ນ້ອງເພິ່ນຢູ່ອີກບ້ານໜຶ່ງ ນ້ອງອັນນ່າ ນ້ອງອັນນີ້ເຮົານະ ນ້ອງໃບເຕີຍນະ ກໍວ່າເພິ່ນເປັນພີ່ນ້ອງກັນ ແລ້ວເພິ່ນກໍມານອນເປັນໝູ່ຊ່ວງພໍ່ເພິ່ນຫາເສຍ ຊ່ວງພໍ່ນ້ອງໂບນ້ອງເບວຫາເສຍ ກໍມານອນເປັນໝູ່ ກໍມາຢູ່ພີ້ດົນເຕີບ ແລ້ວກໍຕິດຢູ່ພີ້ ແລ້ວກໍຢູ່ພີ້ເລີຍນະ. ເພິ່ນກໍບໍ່ຮູ້ວ່າຊິເມືອມື້ໃດ ເພິ່ນກໍມີຢູ່ເຮືອນເພິ່ນກໍ ແຕ່ຍັງບໍ່ທັນໄດ້ໄປຢ້ຽມ. ນີ້ແຫຼະກໍເປັນເຫດໃຫ້ບ່າວລີຖາມ ມື້ນັ້ນກໍຖາມ ເຫັນເພິ່ນແລ້ວກໍຖາມ ນ້ອງເພິ່ນກໍອັດທະຍາໄສດີເດ້ ນ້ອງໃບເຕີຍກໍເພິ່ນເວົ້ານຳດີ ເພິ່ນກໍຄຸຍນຳບ່າວລີແບບ ເຮົາເປັນຄອບຄົວ ເຮົາເປັນແນວນັ້ນແນວນີ້ ແລ້ວເພິ່ນກໍເວົ້າບໍ່ຢຸດ ເວົ້າໄປເວົ້າມາ ບ່າວລີກໍເອົາແຫຼະ ໜ້າສົນໃຈ ກະບາບແດ່ ເວົ້າ ນ້ອງເພິ່ນກໍເວົ້າແບບ ເວົ້າຈາດີຫັ້ນນະ ເວົ້າມີຫຼັກການ ເວົ້າໄປຕ່າງໆ ວ່າ ເຮົານີ້ ພໍ່ເຖົ້າເຮົາເສຍ ອ້າຍ ເຮົາກະຢູ່ກັບແມ່ ພໍ່ກະເປັນຄົນຂັບລົດ ກະໄປໆມາໆ ພໍ່ກະຫັ້ນນະ ພໍ່ກະບໍ່ຄ່ອຍໄດ້ຢູ່ວ່າຊັ້ນ ເປັນຂັບລົດຮັບຈ້າງບໍ ຫຼືຈັ່ງໃດນີ້ແຫຼະ ບ່າວລີກໍບໍ່ຢາກຈື່. ນັ່ງຄຸຍກັບນ້ອງເພິ່ນເຫິງເຕີບ ກໍເລີຍວ່າ ເອົ້າ ຟັງເບິ່ງເລື່ອງລາວແລ້ວໜ້າສົນໃຈ ແລ້ວກໍເລີຍຖ່າຍຄລິບເພິ່ນເບິ່ງ ຖ່າຍຄລິບເພິ່ນລົງໄປ ແລ້ວກໍ FC ຫຼາຍຄົນກໍໃຫ້ຄວາມສົນໃຈຫຼາຍພໍສົມຄວນ ນ້ອງໃບເຕີຍຫັ້ນກໍໄດ້ເນາະ ພີ່ນ້ອງເນາະ. ແລ້ວກໍເປັນເຫດໃຫ້ຫຼາຍຄົນສົນໃຈ ແລ້ວເຮົາກໍມີເວລາມີໂອກາດກໍແວະໄປຖ່າຍຄລິບນ້ອງເພິ່ນ ມັນກໍບໍ່ໄດ້ໄກຈາກໃນເມືອງເດ້ ມັນຢູ່ໃກ້ໆໃນເມືອງນີ້ ກໍແວະໄປຖ່າຍ ຫຼາຍຄົນກໍມັກ ແລ້ວກໍຝາກເງິນມາໃຫ້ນັ້ນໂນ່ນນີ້ຫັ້ນນະ ແລ້ວເຮົາກໍທ່ຽວໄປ ແລ້ວ FC ກໍມັກຫຼາຍ ແລ້ວກໍຄູ່ປັບກັນຫັ້ນແຫຼະ ພີ່ເພິ່ນມັກອີ່ຫຼີ ນ້ອງໂບກັບນ້ອງບີຫັ້ນແຫຼະ ເພິ່ນມັກກັນ ບີໂບ ໂບບີ ໂບບີເຮົາຫັ້ນແຫຼະ. ແລ້ວກະຢູ່ໜຶ່ງໃນຫັ້ນກະມີເອື້ອຍໜິງບໍ ລູກເຄິ່ງໄທລາວ ທີ່ລາວເອງກະໄດ້ຜົວເປັນຄົນຍະໂສ ແລ້ວກະຜົວປະໃຫ້ລ້ຽງລູກຜູ້ດຽວ ກໍຢູ່ໃກ້ໆກັນຫັ້ນແຫຼະ. ແລ້ວກະເປັນທີ່ຕິດຕາມຂອງ FC ຈົນເທົ່າທຸກມື້ນີ້ເລີຍນະ ພີ່ນ້ອງເອີຍ ຫຼາຍໆເຄສ ຄືເອື້ອຍເພິ່ນຫັ້ນກະໄດ້ລູກເຄິ່ງຍະໂສນະ ກະລ່າສຸດນີ້ກະເຫັນພັດໄຊຊື້ລົດໄປໃຫ້ ກະໂອເຄ ຍິນດີນຳທາງນັ້ນກະໄດ້. ກະບ່າວລີກະເອງ ຊ່ວງນີ້ກະຊິເຫັນບ່າວລີໄປຖ່າຍຄລິບຢູ່ເຮືອນນ້ອງເພິ່ນຫັ້ນເລື້ອຍໆ ກັບທີມງານ ກະແລ້ວແຕ່ໂອກາດດອກ. ບາງມື້ກະບ່າວລີຂຶ້ນໄປເກັບວຽກເກັບງານຢູ່ພຸ້ນ ແລ້ວກະຕອນແລງມາແວະຢູ່ເຮືອນນ້ອງເພິ່ນນີ້ ຢາກສານຝັນໃຫ້ນ້ອງເພິ່ນສຳເລັດ ຄືນ້ອງ ອັນນ່າ ນ້ອງເບວນີ້ກະ ບໍ່ແມ່ນ ນ້ອງໂບ ຂໍອະໄພ ນ້ອງໂບນີ້ກະເພິ່ນຢາກໄດ້ຮ້ານຂາຍເຄື່ອງ ຢາກສ້ອມແຊມຮ້ານຫັ້ນນະ ຢາກສ້ອມແຊມຮ້ານ ແລ້ວກະຢາກມີຮ້ານເປັນຫຼັກເປັນແຫຼ່ງ ຢູ່ກັບຄອບຄົວກັບແມ່ຫັ້ນແຫຼະ ແລ້ວກະຫຼາຍຢ່າງຫັ້ນແຫຼະ ຄົນເຮົາຢາກໄດ້. ເຮືອນຊານນ້ອງເພິ່ນກະຄືເຫັນຫັ້ນແຫຼະ ກະຖາມວ່າມັນພໍຢູ່ບໍ່ ກະພໍຢູ່ຢູ່ ແຕ່ວ່າກະບໍ່ໄດ້ແລ້ວເຮືອນນ້ອງເພິ່ນກະ. ແລ້ວກະໜຶ່ງໃນຫັ້ນກະ FC ຊື່ນຊອບຊື່ນຊົມຫຼາຍ ເຮົາເອງກະຢາກເປັນຜູ້ໜຶ່ງຢາກດັນໃຫ້ນ້ອງເພິ່ນ ຢາກສານຝັນໃຫ້ນະ ຕາມກຳລັງທີ່ຈະສານຝັນໄດ້. ບ່າວລີກໍໄປຖ່າຍຄລິບ ຖ່າຍຄລິບໄປຖ່າຍຄລິບມາກໍບໍ່ໄດ້ບໍ່ກີ່ມື້ນີ້ຫຼອກ. ລ່າສຸດນີ້ກໍເຫັນນ້ອງບີໄປມອບແທັບເລັດໃຫ້ ຫຼືວ່າ iPad ເພາະວ່ານ້ອງເພິ່ນເອງກໍກຳລັງເກັບເງິນຊື້ iPad ແລ້ວກໍໄດ້ແລ້ວ ທາງນ້ອງເພິ່ນກໍ ນ້ອງໂບກໍ ໄດ້ iPad ໄວ້ຮຽນຫັ້ນນະ. ບາດນີ້ລະຍັງນ້ອງໃບເຕີຍທີ່ FC ກຳລັງສົງສານຫຼາຍຢູ່ ນ້ອງໃບເຕີຍນີ້ຍັງບໍ່ທັນໄດ້ຫຍັງຫັ້ນນະ. ແລ້ວກະເພິ່ນເອງກະຂາດເຂີນຫຼາຍຢ່າງ ເຂົ້າຂາດແລງ ແກງຂາດໝໍ້ ເຮືອນຊານກະພໍມີຢູ່ຢູ່ ພີ່ນ້ອງເອີຍເນາະ. ແລ້ວກະຊື້ເຂົ້າຊື້ນ້ຳກິນ ກະຍັງຮຽນເດ້ ນ້ອງໆເພິ່ນກະໄດ້ ນ້ອງໂບກະໄດ້ຫັ້ນນະ ຍັງຮຽນຢູ່. ແລ້ວກະເຮົາເອງກະຢາກໄປສານຝັນໃຫ້ ໃຫ້ມັນໄດ້ສ່ຳໃດສ່ຳໜຶ່ງຫັ້ນແຫຼະເນາະ. ຕາບເທົ່າທີ່ FC ຍັງຊື່ນຊອບຊື່ນຊົມ ເຮົາມີໂອກາດກະວົນວຽນໄປຫານ້ອງໆເພິ່ນຫັ້ນແຫຼະ. ຄືບ່າວລີເອງກະມັນ ຄືບາງມື້ເຮົາກໍໄປໄກບໍ່ໄດ້ ຍົກຕົວຢ່າງຄືມື້ຄືນນີ້ກະ ບ່າວລີເອງກະ ທີມງານໝູ່ຄູ່ມານັ່ງຫຼິ້ນນຳຈົນວ່າເດິກ ເພື່ອເຮົາຊິໄດ້ນອນກໍຈົນຊິແຈ້ງນະ ນອນກໍຕື່ນກໍເກືອບຄ່ຳ ພີ່ນ້ອງເອີຍເນາະ. ແລ້ວອອກໄປມັນກໍຊິຄ່ຳແຫຼະ ຊິໄປໄກກໍບໍ່ໄດ້. ຈິງໆ ບ່າວລີກໍມີຢູ່ເຂດທີ່ແບບຄົນອະນາຖາ ກຳລັງວ່າຊິໄປເບິ່ງ ຝົນກໍຕົກກະໜ່ຳຫວັ່ນໄຫວ ກໍເລີຍໄປໄກກໍພໍກະເທີນ ກໍເລີຍໄປແວະດັນເຂດນ້ອງເພິ່ນຫັ້ນແຫຼະ ນ້ອງໂບ ນ້ອງເບວເຮົາຫັ້ນແຫຼະ ນ້ອງໃບເຕີຍເຮົາຫັ້ນແຫຼະ ກໍໄດ້ໄປຊ່ອຍດັນເຂດຢູ່ຫັ້ນຫັ້ນນະ ພີ່ນ້ອງ. ຊ່ວງນີ້ກະ FC ກຳລັງຕິດຕາມ ຈິງໆ ກະເຮົາກໍມີຫຼາຍເຂດຢູ່ທີ່ຈະໄປເບິ່ງ ແລ້ວກະເບິ່ງໂອກາດກ່ອນ ຟ້າຝົນມັນກະລິນແດ່ຊ່ວງນີ້ກະໄດ້ ກະເປັນເຫດໃຫ້ປະມານນັ້ນແຫຼະ. ທາງເຂດນ້ອງໂບ ນ້ອງເບວ ກະທີ່ພີ່ນ້ອງຮູ້ຈັກກັນ ບ່າວລີຊິໂຍງເຖິງວ່າໃຜຊິເປັນຜູ້ໂຊກດີມື້ອື່ນຫັ້ນນະ ເພາະວ່າ FC ກະລຸ້ນ ທີມງານຫັ້ນແຫຼະ ລຸ້ນວ່າເປັນຂອງໃບເຕີຍ ກະໂຍງເລົ່າມາໃຫ້ຟັງວ່າທີ່ມາທີ່ໄປມັນເປັນແບບໃດຫັ້ນນະ. ມັນກະພ່ວງມາຕັ້ງແຕ່ນ້ອງພັດໄຊ ນ້ອງເບວ ວົນມາ ບ່າວລີໄປຖາມຂ່າວ ໄປມອບເງິນໃຫ້ຢູ່ເຮືອນ ແລ້ວກໍເປັນທີ່ຮູ້ຈັກ ຖ່າຍຄລິບຖ່າຍທຳນ້ອງເພິ່ນມາຊຸມື້ນີ້ເລີຍເນາະ ພີ່ນ້ອງເນາະ. ບໍ່ຮູ້ພີ່ນ້ອງເຂົ້າໃຈບໍ່ ເລື່ອງນ້ອງໆເພິ່ນກໍປະມານນີ້ແຫຼະ. ດຽວມື້ອື່ນລຸ້ນນຳກັນວ່າຊິເປັນແນວໃດ. ຈົບເລື່ອງນ້ອງໆເພິ່ນໄວ້ສ່ຳນີ້ກ່ອນ ດຽວຊິມາຕໍ່ເລື່ອງນີ້ບາດນີ້ ພີ່ນ້ອງເນາະ. ເລື່ອງນ້ອງປັອບນຳແດ່ ນ້ອງປັອບນີ້ລ່າສຸດກະ FC ສົ່ງມາຫາຫຼາຍຢູ່ວ່າ ບ່າວລີ ງົບນ້ອງປັອບເບິດລະເບີ ເບິດລະເດີ ຂໍອະໄພ ເບິດລະເດີ ຈັ່ງຊັ້ນຈັ່ງຊີ້ຫັ້ນນະ. ບ່າວລີລ່າສຸດ ບ່າວລີສົ່ງໃຫ້ບ່າວຊຽງແລ້ວ ແຕ່ບໍ່ຢາກໂຊສະລິບປານໃດ ແຕ່ວ່າບ່າວຊຽງແຈ້ງໄປລຽບຮ້ອຍແລ້ວ. ບ່າວລີຫັ້ນ ເບິ່ງກະເດີ ມີເງິນນ້ອງປັອບຫັ້ນຢູ່ 5,000 ບາດ ພີ່ນ້ອງເອີຍເນາະ. ແຕ່ວ່າບ່າວລີຫັ້ນລ່າສຸດສົ່ງໄປໃຫ້ບ່າວຊຽງແລ້ວ ບ່າວຊຽງນ້ອຍເຮົານີ້ແຫຼະ ໃຫ້ເພິ່ນເປັນສະພານບຸນຕໍ່ ເພາະວ່າບ່າວລີກະຍັງບໍ່ທັນໄດ້ຂຶ້ນໄປຫັ້ນນະ. ເບິ່ງກ່ອນເດີ ລ່າສຸດບ່າວລີຫັ້ນສົ່ງໃຫ້ບ່າວຊຽງ ນີ້ເດ້ ນີ້ ນີ້ ຜົ້ງຈາກ ໃຫ້ບ່າວຊຽງໄປເຊີໄພຣສ໌ເພິ່ນ ເງິນ 3,400,000 ກີບ ຫຼືວ່າ 5,000 ບາດ ກັບເອົາໄປໃຫ້ນ້ອງລ້ຽງເປັນໝູ່ເພິ່ນ ໝູ່ເພິ່ນ ນ້ອງລ້ຽງນີ້ ອີກ 3 ລ້ານ. ມີຜູ້ໃຫຍ່ໃຈດີຝາກໄວ້ນຳບ່າວລີຫັ້ນກໍຫຼາຍມື້ແລ້ວ ເພິ່ນຝາກໄປໃຫ້ນ້ອງລ້ຽງ 3 ລ້ານກີບ ແລ້ວກະເງິນເກົ່ານຳບ່າວລີຫັ້ນ ຂອງນ້ອງປັອບຫັ້ນມີຢູ່ 5,400 ບໍ່ແມ່ນ 3,400,000 ກີບ ລວມກັນກັບເງິນໝູ່ເພິ່ນນະເປັນ 6,400,000 ກີບ. ບ່າວລີຝາກໃຫ້ບ່າວຊຽງເອົາໄປໃຫ້ ແລ້ວເພິ່ນເຊີໄພຣສ໌ພ້ອມກັນເລີຍນີ້ ຕຳບາດດຽວເລີຍເນາະ ພີ່ນ້ອງເນາະ. ອັນນ່າ ມີ FC ເພິ່ນຝາກມາໃຫ້ບ່າວລີວ່າໄປໃຫ້ໝູ່ນ້ອງລ້ຽງແດ່ ເພິ່ນກໍບໍ່ໄດ້ຟ້າວ. ບ່າວລີກໍຖາມເພິ່ນຢູ່ວ່າບໍ່ໄດ້ ເພິ່ນກໍວ່າບໍ່ໄດ້ຟ້າວ ມື້ໃດກໍໄດ້. ແຕ່ບ່າວລີກໍບໍ່ຮູ້ວ່າມື້ໃດຊິໄດ້ຂຶ້ນໄປ ກໍເລີຍຝາກໃຫ້ບ່າວຊຽງເອົາໄປໃຫ້ກ່ອນ ພ້ອມກັນກັບເງິນນ້ອງປັອບເລີຍ. ເງິນນ້ອງປັອບກັບບ່າວຊຽງຝາກ ບ່າວລີໃຫ້ຝາກໃຫ້ບ່າວຊຽງແລ້ວ ໃຫ້ເພິ່ນຈັດການຕໍ່ ເບິດກ້ຽງອັດລະແລ້ວນຳບ່າວລີ ບໍ່ມີຫຍັງສຳລັບເຄສນ້ອງປັອບຕອນນີ້ເດີພີ່ນ້ອງເດີ. ພີ່ນ້ອງສົ່ງມາຫາຫຼາຍວ່າບ່າວລີໂອນເງິນນ້ອງປັອບບໍ່ ນັ້ນໂນ່ນນີ້ຫັ້ນນະ ກໍມີ FC ຫຼາຍຄົນເພິ່ນກະສົ່ງມາຫາຫັ້ນນະ. ແຕ່ວ່າເຮົາເອງກະສົ່ງໃຫ້ແລ້ວລຽບຮ້ອຍ ບໍ່ມີຫຍັງຕົກຄ້າງ. ຈິງໆ ຫາບ່າວລີເອົາເງິນບ່າວລີຕື່ມໃຫ້ຊ້ຳໄດ໋ ເງິນໄຟຟົງໄຟຟ້ານະ ກະບ່າວລີມັນບໍ່ໄດ້ພໍດອກ ບ່າວລີກໍຕື່ມໃສ່ໃຫ້ ແຕ່ກໍຕື່ມບໍ່ໄດ້ຫຼາຍເນາະ ບໍ່ໄດ້ຕື່ມຫຼາຍ ກໍບໍ່ຢາກເວົ້າຫຼາຍຄວາມດີຕົວເອງຫັ້ນນະ ເອົາເລັກນ້ອຍພໍ. ເງິນນ້ອງປັອບຕື່ມໃຫ້ 3,400,000 ຈິງໆ ມັນກໍບໍ່ໄດ້ຮອດດອກ ບໍ່ໄດ້ຮອດ 3,400,000 ຊ້ຳ ເພາະວ່າໂອນມາ 5,000 ມັນກໍຕ້ອງຫັກຄ່າທຳນຽມໄປແລ້ວໄດ໋ 100 ແຕ່ວ່າບ່າວລີກໍໃຫ້ແບບເຕັມໆ ໃຫ້ເຫຼືອໄປອີກໜ້ອຍໜຶ່ງເນາະ ພີ່ນ້ອງເນາະ. ສຳລັບເຄສນ້ອງປັອບນີ້ກະເບິດແລ້ວເດີ ທາງບ່າວລີບໍ່ມີຫຍັງແລ້ວ ສົ່ງໃຫ້ບ່າວຊຽງຕໍ່ໄປແລ້ວ. ພີ່ນ້ອງເອີຍເນາະ. ເພາະວ່າແຕ່ກ່ອນບ່າວລີກໍມີຢູ່ຈຳນວນໜຶ່ງໃຫ້ ອັນນ່າ ໃຫ້ເພິ່ນເຂົ້າໄຟຟ້າໃຫ້ແລ້ວຮຽບຮ້ອຍ. ອັນນັ້ນກໍໄຟຟ້າທີ່ໃຊ້ຢູ່ປັດຈຸບັນນີ້ແຫຼະ ບ່າວລີເປັນຄົນເຂົ້າໃຫ້ ຢູ່ເຮືອນນ້ອງປັອບກໍໄດ້ເນາະ ພີ່ນ້ອງເນາະ. ສຳລັບເຂດນ້ອງປັອບກໍບໍ່ມີບັນຫາແລ້ວ ຕອນນີ້ກໍໄດ້ເນາະ ພີ່ນ້ອງເນາະ. ສຳລັບເຂດອື່ນໆທີ່ບ່າວລີດູແລຢູ່ ເຊັ່ນເຂດນ້ອງນ້ອຍ ໂອເຄ ເຮົາກໍໄປຢູ່ ເຮົາກໍດູແລຢູ່ ມື້ກ່ອນນະກໍໄປ ບ່າວລີດູແລເຂດນ້ອງນ້ອຍຢູ່ ຫຼາຍຄົນກໍສົ່ງມາຫາ. ແລ້ວກະເຂດແມ່ຕູ້ແຂວວອງ ເບິ່ງກ່ອນເນາະ ພີ່ນ້ອງເນາະ. ແມ່ຕູ້ແຂວວອງຄືໃຜ? ແມ່ຕູ້ແຂວວອງຄືແມ່ຕູ້ນີ້ ແມ່ຕູ້ອັນນ່າ ແຂວວອງ ທີ່ບ່າວລີເອົາເຂົ້າສານອາຫານແຫ້ງໄປມອບໃຫ້ກັບນ້ອງໄຊຫັ້ນນະ. ນີ້ພີ່ນ້ອງເອີຍເນາະ ອັນນີ້ກະເຮືອນຫຼັງນີ້ກະເປັນບ່າວລີຮັບຜິດຊອບຢູ່. ນີ້ເບິ່ງກ່ອນ ປຶບ ນີ້ ບ່າວຊຽງເປັນຄົນເຮັດ. ນີ້ ງາມອ່ອງຕ່ອງ. ບ່າວລີເປັນຄົນຮັບຜິດຊອບທັງເບິດເລີຍ ແຕ່ວ່າໃຫ້ບ່າວຊຽງເປັນຄົນດຳເນີນການ. ບ່າວຊຽງເພິ່ນຮູ້ຈັກກັບຊ່າງ ເພິ່ນຮູ້ຈັກກັບຊ່າງ ເພິ່ນຮູ້ຈັກກັບຊ່າງ ອັນນ່າ ເຮັດເຮືອນ. ແລ້ວກະພໍດີຊ່ວງນັ້ນບ່າວລີຊ່ອງຖືກປິດ ແລ້ວກະຊ່ວງບ່າວລີກຳລັງລົງມາບ້ານ ແຕ່ວ່າທຸກຢ່າງຫັ້ນບ່າວລີດຳເນີນການເບິດ ແລ້ວກະໃຫ້ບ່າວຊຽງປະສານຕໍ່ຫັ້ນນະ. ເລື່ອງໄມ້ເລື່ອງຕອກບ່າວລີເປັນຄົນສັ່ງ ແລ້ວກະເປັນຄົນຈ່າຍເງິນ ເປັນຄົນໂອນເງິນໃຫ້ເບິດເລີຍນະ. ສັງກະສີອີ່ຫຍັງຕ່າງໆນີ້ ບ່າວລີເປັນຄົນຊື້ໃຫ້ ບ່າວຊຽງເປັນຄົນສັ່ງ ແລ້ວກະເພິ່ນໄປຖ່າຍຄລິບຫັ້ນນະ. ເພາະວ່າບ່າວຊຽງເອງເພິ່ນກະເປັນຄົນງ່າຍໆເດ້. ບ່າວຊຽງ ຊຽງນ້ອຍເຮົານີ້ ເພິ່ນເປັນຄົນງ່າຍໆ ໃຊ້ງ່າຍ ຄັນຊິເວົ້າແລ້ວກະ ເພິ່ນເປັນຄົນແບບໃຊ້ຫຍັງກະວ່ອງໄວນະ ປຸບປັບ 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 ປຸບປຶບ. ຄືເອງ ບ່າວລີເອງກະສ່ວນຫຼາຍເປັນມອບເຂດມອບຫຍັງກະໃຫ້ ສ່ວນຫຼາຍມີແຕ່ບ່າວຊຽງຫັ້ນແຫຼະໄປ. ເພິ່ນເປັນຄົນວ່ອງໄວຢູ່ພໍສົມຄວນ ແລ້ວກະເຫັນວ່າເພິ່ນຫັ້ນດູແລຊ່ອງຢູ່ສາມຊ່ອງ ບ່າວຊຽງກະມີຊ່ອງເມຍນຳແດ່ຊ່ອງໜຶ່ງ ແລ້ວກະຊ່ອງຕົວເອງອີກສອງຊ່ອງ ກະເລີຍວ່າມອບງານໃຫ້ເພິ່ນ ໃຫ້ເພິ່ນໄດ້ຖ່າຍຄລິບຖ່າຍທຳ ເພາະວ່າດູແລສາມຊ່ອງກະຄືຮູ້ແຫຼະ ເຮົາຕ້ອງມີຄລິບຫຼາຍ ຕ້ອງລົງແຕ່ລະຊ່ອງ ຫຼາຍລົງແຕ່ລະຊ່ອງຫັ້ນນະ. ກະຖືໂອກາດໄດ້ໃຫ້ບ່າວຊຽງໄດ້ຖ່າຍຄລິບແຕ່ລະເຂດ ແຕ່ລະເຂດ ມອບຫັ້ນມອບນີ້ເລີຍ ບ່າວລີຍົກໃຫ້ເລີຍ. ແຕ່ດຽວຂຶ້ນໄປຊິໄປອັບເດດ ແລ້ວກະຈັ່ງຄ່ອຍວ່າກັນ. ເຮືອນແມ່ຕູ້ແຂວວອງເຮົາ ພີ່ນ້ອງເອີຍເນາະ ຫຼາຍຄົນອາດຈະຍັງບໍ່ຮູ້ໄດ໋ວ່າບ່າວລີເປັນຄົນເຮັດເນາະ ແຕ່ວ່າບ່າວຊຽງເປັນຄົນຖ່າຍຄລິບ ເປັນຄົນດຳເນີນການ ກະເປັນສະພານບຸນ ເອົາບຸນນຳກັນຫັ້ນແຫຼະ. ບ່າວຊຽງເພິ່ນກະງ່າຍໆ ໃຊ້ງ່າຍໆ ທີມງານຫຼາຍຄົນກະໄດ້ເບິດຫັ້ນແຫຼະພີ່ນ້ອງ ໃຊ້ໄດ້ ໃຊ້ໄດ້ຢູ່ ຫາກັນຫັ້ນຊະ ຄັນຊິເວົ້າກະໄດ້ ໃຜກະປຸບປັບປຸບປັບໄດ້ຢູ່. ແມ່ຕູ້ແຂວວອງເນາະ ກະເປັນເຂດໜຶ່ງທີ່ເຮົາດູແລກັນຢູ່ ບ່າວລີເອງນີ້ແຫຼະ ເອື້ອຍໃຈດີຢູ່ຕົ້ນເຜິ້ງເຮົາຫັ້ນແຫຼະ ເພິ່ນເໝົາເຮັດໃຫ້ເລີຍ ເຮັດໃຫ້ໃໝ່ເລີຍ. ເບິດ 60 ປາຍລ້ານພຸ້ນເດ້ພີ່ນ້ອງເອີຍ ຫັ້ນກະໄດ້ນະພີ່ນ້ອງເນາະ. ງາມຢູ່ ດຽວຊິໄປອັບເດດໃຫ້ເບິ່ງ ວ່າງໆກ່ອນເນາະພີ່ນ້ອງເນາະ. ອັນນີ້ກະໄດ້ ແລ້ວກະອີກຫຼາຍໆເຂດທີ່ພີ່ນ້ອງກຳລັງຕິດຕາມນຳກັນຢູ່ ແຕ່ຊິເວົ້າຫຼາຍກະຍາວ ກະຊິເອົາປະມານນີ້ກ່ອນເນາະພີ່ນ້ອງເນາະ. ສຳລັບເຂດນ້ອງປັອບນ້ອງຫຍັງກະພີ່ນ້ອງສົ່ງມາຫຼາຍຢູ່ ພີ່ນ້ອງເອີຍ ຈັ່ງຄ່ອຍວ່າກັນ ປະມານນີ້ແຫຼະເນາະ. ກະບໍ່ເວົ້າຕໍ່ແລ້ວ ດຽວມັນຊິຍືດຊິຍາວ ມັນຊິເດິກ ບ່າວລີໄປພັກຜ່ອນ ດຽວຕຽມໄປເຊີໄພຣນຳກັນເດີພີ່ນ້ອງເດີ. ມື້ອື່ນກະມາເລົ່າສູ່ກັນຟັງ ມີເຂດປະມານນີ້ແຫຼະ ມື້ອື່ນກະຈັ່ງຄ່ອຍວ່າກັນແນວໃດກະໄດ້. ເຂດນ້ອງປັອບ ເຂດນ້ອງອັນນັ້ນກະບ່າວລີສະສາງເບິດແລ້ວເດີພີ່ນ້ອງເດີ ບໍ່ມີຫຍັງແລ້ວ. ຢູ່ດີມີແຮງ ສະບາຍດີ ເຈີກັນມື້ອື່ນ ເຊີໄພຣນຳກັນ ແລ້ວຈັ່ງຄ່ອຍວ່າກັນ. ສະບາຍດີພີ່ນ້ອງ ບາຍບາຍ.